ເມືອງໂພນທອງເປີດໂຕແຫຼ່ງທ່ອງທ່ຽວໃໝ່ ອ່າງເກັບນ້ຳຫ້ວຍວັງເຮຢ່າງເປັນທາງການ ເພື່ອຊຸກຍູ້ເສດຖະກິດ ແລະ ການທ່ອງທ່ຽວຂອງທ້ອງຖິ່ນ. ຄະນະກຳມະການປົກຄອງເມືອງໂພນທອງ ແຂວງຈຳປາສັກ ໄດ້ຈັດພິທີຕັດແຖບຜ້າເປີດບໍລິການແຫຼ່ງທ່ອງທ່ຽວອ່າງເກັບນ້ຳຫ້ວຍວັງເຮຢ່າງເປັນທາງການ ໃນວັນທີ 28 ກໍລະກົດ 2026 ນີ້ ຢູ່ທີ່ບ້ານຝັ່ງແດງ ເພື່ອພັດທະນາໃຫ້ເປັນແຫຼ່ງທ່ອງທ່ຽວທາງທຳມະຊາດ ແລະ ນິເວດ, ຫວັງດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມຢ່າງຫຼວງຫຼາຍ. ພິທີເປີດສະຖານທີ່ທ່ອງທ່ຽວດັ່ງກ່າວ ໂດຍການໃຫ້ກຽດເຂົ້າຮ່ວມ ແລະ ຕັດແຖບຜ້າຢ່າງເປັນທາງການຂອງທ່ານ ບຸນທັນ ໄຊຍະແສງ ເລຂາພັກເມືອງໂພນທອງ, ທ່ານ ໄພສານ ອ່ອນໄຊວຽງ ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ. ນອກນັ້ນຍັງມີຄະນະການນຳເມືອງ, ທ່ານ ໄກສອນ ຈັນທະສອນ ຫົວໜ້າບໍລິສັດສາມັກຄີໄຊກໍ່ສ້າງເຄຫະສະຖານຈຳກັດຜູ້ດຽວ, ຜູ້ພັດທະນາກໍ່ສ້າງໂຄງການ, ຕະຫຼອດຮອດອົງການປົກຄອງຕາແສງ, ອົງການປົກຄອງບ້ານ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ການເປີດໂຕແຫຼ່ງທ່ອງທ່ຽວອ່າງເກັບນ້ຳຫ້ວຍວັງເຮໃນຄັ້ງນີ້ ຖືເປັນບາດກ້າວໃໝ່ໃນການຟື້ນຟູ ແລະ ສົ່ງເສີມເສດຖະກິດການທ່ອງທ່ຽວຂອງເມືອງໂພນທອງ, ໂດຍເນັ້ນໃສ່ການນຳໃຊ້ທ່າແຮງທາງດ້ານທຳມະຊາດອັນອຸດົມສົມບູນຂອງບ້ານຝັ່ງແດງ ເພື່ອສ້າງອາຊີບ, ເພີ່ມລາຍໄດ້ໃຫ້ກັບພໍ່ແມ່ປະຊາຊົນທ້ອງຖິ່ນ ແລະ ຍົກລະດັບການທ່ອງທ່ຽວຂອງແຂວງຈຳປາສັກໃຫ້ມີຄວາມຫຼາກຫຼາຍ ແລະ ເຄື່ອນໄຫວຢ່າງຍືນຍົງ.